gratitude to all of you for being here today to help support us in this difficult time. We gather here today to remember, to celebrate, to honor his life and his legacy. So I just want to say from all of us, thank you so much to those who have traveled far and near. We understand that it is kind of like a holiday schedule, right? Holiday time. But you have made the effort to be here for him because you also loved him and respect him. So thank you for that. Thank you to all the elders, the community leaders. And the fella opened up the door, looked at us, shaking his head, 'cause we're speaking English and he doesn't know how to speak English. And he's shaking his head, "No, no, no, no." And then I left, right? And then the next night, my brother and I came up again, knocked on that same door, and you should have seen the guy's face, like, "What do you want here?" You know? But it finally dawned on him he better call his sponsor, which was in. And so he called his sponsor, and In got on the phone, and then he spoke to us and said, "Why don't you come over to my house?" Like, whoa. Unbelievable, unbelievable that he would want to invite us to his house, right? He didn't even know us. So we went and left for his house, and that's the first time I had sticky rice. And I see that he has sticky rice, and I thought of it this morning as the other day, I got up in the morning and soaked some myself, just to have it. And it's a wonderful condiment in our lives, right? But it was great. And there we gave him testimony of our church. And we were there kind of late. We didn't know the time, but we looked at the clock. It was 3 o'clock in the morning. Of course, we had to go to work the next day. But we ate sticky rice, and he made all kinds of things for us. But one thing that was very clear, he was willing and able to help us. And he arranged the first service we had there. By Saturday, that was like Tuesday. By Saturday, we were having plans for a service on Sunday, and it all happened like clockwork. And I still remember Sue was there, Uncle Ping was there at our first service. By that next Sunday, we had 25 together. The next Sunday after that, we had 50 together. Instant congregation, right? But what a wonderful man he was, and how he opened up his heart. I often think of him as ແລະກໍຂໍສະແດງຄວາມນັບຖືມາຍັງບັນດາທ່ານຜູ້ມີກຽດ ໂດຍສະເພາະໝ່ອມ ທຸ ເຈົ້າຄຳຫຼວງ ໜໍ່ຄຳ ທີ່ເພິ່ນໄດ້ເສຍສະຫຼະເວລາ ພ້ອມດ້ວຍພັນລະຍາຂອງເພິ່ນ ໄດ້ມາຮ່ວມພິທີໃນມື້ນີ້ ແລະກະທ່ານຫຼວງຄຳເມິງ ມະໂນກຸນ ຊຶ່ງເພິ່ນເປັນເຈົ້າກົກເຈົ້າເຫຼົ່າຂອງຄົນກູໝູ່ເຮົາ ທີ່ເດີນທາງມາຈາກຊານຕາອານາ ຫຼື ຊາເທີນຄາລິຟໍເນຍ ແລະກະທ່ານແພງແກ້ວ ລາຊະກຸນ ຊຶ່ງເປັນປະທານຂອງສະມາຄົມເບເອເຣຍ ຢູ່ໃນເຂດເບເອເຣຍຂອງພວກເຮົາ ແລະກະຂໍສະແດງຄວາມນັບຖືມາຍັງບັນດາປະທານສະຫະພັນ, ປະທານສະມາຄົມ, ຜູ້ຕາງໜ້າການຈັດຕັ້ງ ແລະກະຍາດຕິພີ່ນ້ອງທຸກໆທ່ານທີ່ໄດ້ເສຍສະຫຼະເວລາຂອງທ່ານມາສົ່ງດວງວິນຍານຂອງທ່ານ ອິນ ສຸກສຳພັນ, ທ່ານ ຈອນ ອິນ ສຸກສຳພັນ ໃນມື້ນີ້. ມື້ນີ້ຂ້າພະເຈົ້າຊື່ ໝັ້ນ ພົມບຸບຜາ ແລະກະມື້ນີ້ທາງຄອບຄົວໄດ້ມອບໝາຍໃຫ້ຂ້າພະເຈົ້າໄດ້ຂຶ້ນມາອ່ານຊີວະປະຫວັດເປັນພາສາລາວ ແລະກ່ອນທີ່ຂ້າພະເຈົ້າຈະອ່ານຊີວະປະຫວັດໃນຂັ້ນຕໍ່ໄປນີ້ ຂ້າພະເຈົ້າກໍຈະຂໍນ້ອມຄາລະວະມາຍັງທ່ານ ທ່ານ ຈອນ ອິນສຸກສຳພັນ ຜູ້ທີ່ເພິ່ນໄດ້ລ່ວງລັບໄປ ເພາະວ່າລູກຫຼານຜູ້ທີ່ເພິ່ນຂຽນປະຫວັດ ແລະກະພວກນ້ອງນຸ່ງພວກເຮົາທຸກໆຄົນທີ່ອ່ານປະຫວັດນີ້ ກະອາດຈະມີສິ່ງທີ່ຜິດພາດ ອາດຈະມີສິ່ງທີ່ບໍ່ຄົບບໍ່ຖ້ວນໃນການດຳລົງຊີວິດ ຫຼືວ່າປະຫວັດການໃນຊີວິດຂອງທ່ານອິນ. ສະນັ້ນຈຶ່ງຢາກຂໍນ້ອມຄາລະວະ ກ່ອນໜ້າທີ່ຈະອ່ານ, ຄັນຖ້າຫາກວ່າມີສິ່ງໃດທີ່ລູກຫຼານຂຽນມາ ຫຼືວ່າພວກເຮົາຜູ້ອ່ານໄດ້ມີສິ່ງທີ່ຍັງຂາດຕົກບົກຜ່ອງ ຫຼືສິ່ງທີ່ບໍ່ຖືກຕ້ອງ, ກະຂໍໃຫ້ດວງວິນຍານຂອງທ່ານອິນສຸກສຳພັນ ຈົ່ງໄດ້ໃຫ້ອະໂຫສິແກ່ພວກເຮົາທຸກໆຄົນດ້ວຍ. ແລະກະຕໍ່ໄປຈະໄດ້ເປັນການອ່ານປະຫວັດຫຍໍ້ຂອງທ່ານ ຈອນ ອິນສຸກສຳພັນ. ທ່ານ ຈອນ ອິນສຸກສຳພັນ ເກີດເມື່ອວັນທີ 14 ເດືອນກັນຍາ ປີ 1944 ທີ່ບ້ານກອນຕະລ່ອງ ເມືອງພູຄາ ແຂວງຫຼວງນ້ຳທາ ປະເທດລາວ. ເປັນລູກຊາຍຂອງຍາພໍ່ ຄັນຄຳ ສຸກສຳພັນ ແລະ ຍາແມ່ເອື້ອຍ ເງິນ ສຸກສຳພັນ. ມີອ້າຍເອື້ອຍນ້ອງຮ່ວມທ້ອງນຳກັນທັງໝົດເຈັດຄົນ, ຊາຍຫ້າຄົນ ແລະ ຍິງສອງຄົນ. ທ່ານອິນເປັນລູກຜູ້ທີຫົກ. ອ້າຍ ແລະ ນ້ອງຊາຍທັງໝົດໄດ້ເສຍຊີວິດຢູ່ປະເທດລາວ. ສ່ວນເອື້ອຍ ແລະ ນ້ອງສາວ ຄືຍາປ້າ ຈັນ ແສງສຸລິດ ແລະ ກະຍານາງ ເງິນ ສຸກສຳພັນ ປັດຈຸບັນຢູ່ສະຫະລັດອາເມລິກາ. ທ່ານ ອິນ ສຸກສຳພັນ ເຕີບໃຫຍ່ຢູ່ໃນຄອບຄົວຊາວໄຮ່ຊາວນາ ຢູ່ທີ່ບ້ານນ້ຳຊຶງ, ຊຶ່ງພໍ່ຂອງເພິ່ນໄດ້ເປັນນາຍບ້ານ ແລະ ໄດ້ຮັບໃຊ້ ແລະ ກະນຳພາພໍ່ແມ່ພີ່ນ້ອງໃນບ້ານນັ້ນ. ທ່ານອິນໄດ້ແຕ່ງງານກັບຍາປ້າ ບາງ ຢູ່ປະເທດລາວ ແລະ ກະມີລູກຊາຍນຳກັນສາມຄົນ ຄື ທ້າວຄຳສຸກ, ທ້າວບຸນຊູ ແລະ ທ້າວນະຄອນ. ຕໍ່ມາກໍໄດ້ຢ່າຮ້າງກັບຍາປ້າບາງ ແລະ ໄດ້ແຕ່ງງານກັບຍາປ້າຄຣິສໂຕ ແລະ ກະມີລູກນຳກັນສອງຄົນ, ຊາຍໜຶ່ງ ຍິງໜຶ່ງ ຄື ທ້າວໄບຣອັນ ແລະ ນາງແບຣນດີ. ທ່ານ ອິນ ສຸກສຳພັນ ໄດ້ສຳເລັດການສຶກສາຂັ້ນປະຖົມ. ຫຼັງຈາກນັ້ນກໍໄດ້ເຂົ້າຮັບໃຊ້ຊາດເປັນທະຫານຢູ່ໃນກຳລັງລົບພິເສດ SGU ຫຼືວ່າເພິ່ນເອີ້ນວ່າ Special Guerrilla Unit ຊຶ່ງເປັນກອງກຳລັງສູ້ລົບພິເສດຂອງອາເມລິກາໃນສະໄໝສົງຄາມອິນໂດຈີນ ຫຼືເປັນທີ່ຮູ້ກັນວ່າສົງຄາມຫວຽດນາມຢູ່ໃນລາວ. ທ່ານອິນໄດ້ຖືກສົ່ງໃຫ້ໄປຮັບການຝຶກຝົນອົບຮົມວິຊາທະຫານຢູ່ທີ່ພິດສະນຸໂລກ ປະເທດໄທ ແລະ ໄດ້ກັບມາປະຕິບັດໜ້າທີ່ຢູ່ກອງບັນຊາການສູ້ລົບຢູ່ນ້ຳຍຸ ເຂດພາກເໜືອຂອງປະເທດລາວ ຮ່ວມກັບນັກຊ່ຽວຊານ CIA ຄົນອາເມລິກັນ. ຍ້ອນຄວາມກ້າຫານ, ມີພິກໄວ, ມີຄວາມສະຫຼາດວ່ອງໄວ ແລະ ມີທັກສະໃນການເປັນຜູ້ນຳ, ທ່ານອິນຈຶ່ງໄດ້ຮັບໜ້າທີ່ຫຼາຍຂະແໜງ ເຊັ່ນ ເປັນຫົວໜ້າທີມອອກລົບໃນເຂດກັນດານ, ໄດ້ປະຈຳການຢູ່ຫ້ອງການສອງ ຫຼື ໜ່ວຍສືບຂ່າວຂອງກອງທະຫານ ແລະ ຍັງເປັນຜູ້ຊີ້ເປົ້າໃນການຖິ້ມລະເບີດໃສ່ທີ່ໝັ້ນຂອງສັດຕູທາງອາກາດອີກດ້ວຍ. ໃນປີ 1971 ທ່ານອິນໄດ້ລອດຊີວິດແບບປາຕິຫານມາຄັ້ງໜຶ່ງ ຕອນທີ່ເຄື່ອງບິນເຮລິຄອບເຕີຕົກຢູ່ຮ່ອມຜາ ຢູ່ແນວໜ້າການສູ້ລົບ. ທ່ານອິນຟື້ນຕົວຢູ່ໂຮງພະຍາບານຊຽງລາຍ ປະເທດໄທ. ຫຼັງຈາກໄດ້ຮັບການປິ່ນປົວເປັນເວລາ 3 ເດືອນ, ທ່ານກໍໄດ້ກັບຄືນໄປສືບຕໍ່ພາລະກິດເດີມຢູ່ທີ່ນ້ຳຍຸອີກ. ຫຼັງຈາກກຳລັງພິເສດຂອງອາເມລິກາໄດ້ຖອນອອກຈາກປະເທດລາວໃນປີ 1975, ທ່ານອິນກໍໄດ້ນຳພາຄອບຄົວໜີເຂົ້າສູ່ສູນອົບພະຍົບບ້ານຕອງ ປະເທດໄທ. ໃນຊ່ວງໄລຍະທີ່ເປັນອົບພະຍົບ, ທ່ານອິນກໍບໍ່ໄດ້ລົດລະໃນການພະຍາຍາມທ້ອນໂຮມຊາວເຜົ່າຂະມຸ. ເຄີຍເປັນຫົວໜ້າເຜົ່າຂະມຸຢູ່ສູນອົບພະຍົບບ້ານຕອງ, ເຮັດວຽກຮ່ວມກັບເຜົ່າລາວລຸ່ມ, ລາວລື້, ລາວມົ້ງ ແລະ ລາວມ້ຽນ ແລະ ກະເຜົ່າອື່ນໆອີກ. ໃນປີ 1976 ທ່ານອິນພ້ອມດ້ວຍຄອບຄົວໄດ້ຖືກສົ່ງໄປຮົງກົງ ແລະ ໄດ້ຮັບການສຳພາດແບບພິເສດ ເພື່ອເຂົ້າມາຢູ່ໃນສະຫະລັດອາເມລິກາ. ຄອບຄົວຂອງທ່ານອິນເປັນຄອບຄົວລຸ້ນທຳອິດຂອງອົບພະຍົບຄົນຂະມຸ ຕໍ່ຈາກຄອບຄົວຂອງທ່ານ ຕອມ ໜອງປະເສີດ ທີ່ມາຕັ້ງຖິ່ນຖານຢູ່ຣິດມອນ ຄາລິຟໍເນຍ ແລະ ໄດ້ເປັນຜູ້ອຸປະຖຳ ຫຼືວ່າເປັນສະປອນເຊີຮັບເອົາຄອບຄົວຄົນຂະມຸ, ຄົນລາວ, ຄົນມ້ຽນ ແລະ ມົ້ງຫຼາຍໆຄອບຄົວຈາກສູນອົບພະຍົບຢູ່ປະເທດໄທ ໃຫ້ມາຕັ້ງຖິ່ນຖານຢູ່ໃນເຂດເບເອເຣຍ. ໃນປີ 1977 ທ່ານອິນໄດ້ເຂົ້າເຮັດວຽກຢູ່ອົງການ USCC ຫຼືວ່າ United States Catholic Charity ພະແນກ Refugee Resettlement ແລະ ກໍເປັນ Resettlement Counselor ຊ່ວຍເຫຼືອອົບພະຍົບຊາວລາວທຸກຊົນເຜົ່າ ຈົນເຖິງປີ 1989 ຈຶ່ງໄດ້ເຂົ້າເຮັດວຽກຢູ່ອົງການ Lao Family Community Development ແລະ ກໍໄດ້ຮັບໜ້າທີ່ເປັນ Social Adjustment ແລະ ກໍ Employment Counselor ຜູ້ແນະນຳໃນການປັບຕົວທາງສັງຄົມ ແລະ ຊອກວຽກເຮັດງານທຳ ຈົນຮອດປີ 2009 ຈຶ່ງໄດ້ອອກກິນເບ້ຍບຳນານ. ທ່ານອິນເປັນຜູ້ສຳຄັນຜູ້ໜຶ່ງທີ່ວ່າເປັນ co-founder ຫຼືວ່າເປັນຜູ້ກໍ່ຕັ້ງຂອງອົງການ Lao Family ຢູ່ເຂດພາກເໜືອຂອງຄາລິຟໍເນຍ ແລະ ເປັນຜູ້ສຳຄັນ ເປັນ co-founder ແລະ ກໍເປັນຜູ້ໜຶ່ງໃນການກໍ່ຕັ້ງຂອງອົງການຈັດຕັ້ງສະຫະພັນສະມາຄົມຂະມຸຢູ່ໃນທົ່ວສະຫະລັດອາເມລິກາອີກດ້ວຍ. ທ່ານອິນໄດ້ຖືກເລືອກໃຫ້ເປັນປະທານສະຫະພັນສະມາຄົມຂະມຸຊຸດທີ 3 ໃນປີ 1994 ຈົນເຖິງປີ 1988 ແລະ ເປັນປະທານຂອງສະພາຄວາມໝັ້ນຄົງຂະມຸຢູ່ເຂດເບເອເຣຍ ແຕ່ປີ 2001 ຈົນເຖິງມື້ສຸດທ້າຍຂອງຊີວິດຂອງເພິ່ນ. ທ່ານອິນໄດ້ເກີດປ່ວຍເປັນອຳມະພາດໃນປີ 2016 ແລະ ກໍໄດ້ນອນຕິດຕຽງເປັນເວລາ 9 ປີກວ່າ ໂດຍມີພັນລະຍາ, ລູກໆ, ຫຼານໆ, ຍາດຕິພີ່ນ້ອງ ເອົາໃຈໃສ່, ໃຫ້ການບົວລະບັດ, ເບິ່ງແຍງ, ໃຫ້ກຳລັງໃຈມາຕະຫຼອດຈົນເຖິງວັນທີ 14 ເດືອນ 11 ປີ 2025 ທ່ານອິນຈຶ່ງໄດ້ໝົດລົມຫາຍໃຈ ແລະ ໄດ້ພົ້ນຈາກການທໍລະມານ, ໄດ້ເສຍຊີວິດຢູ່ໂຮງພະຍາບານ Kaiser Permanente Vallejo ຢູ່ອ້ອມຂ້າງຂອງພັນລະຍາ, ລູກຫຼານ ແລະ ຍາດຕິພີ່ນ້ອງ. ທ່ານອິນ ສຸກສຳພັນ ໄດ້ສ້າງຜົນງານອັນຍິ່ງໃຫຍ່ໃຫ້ແກ່ຄອບຄົວ, ປະເທດຊາດ, ບ້ານເມືອງ ແລະ ເພື່ອນພີ່ນ້ອງຫຼາຍໆຄົນ. ສະນັ້ນ ເພື່ອຈາລຶກເຖິງຄຸນງາມຄວາມດີ ແລະ ກໍເປັນການອຸທິດເຖິງດວງວິນຍານຂອງທ່ານ ຈອນ ອິນ ສຸກສຳພັນ ຈຶ່ງຂ້າພະເຈົ້າຢາກຂໍຖືໂອກາດນີ້ ຂໍຊວນເຊີນບັນດາທ່ານແຂກຜູ້ມີກຽດ, ພີ່ນ້ອງທຸກໆທ່ານ ຈົ່ງຢືນຂຶ້ນ ເພື່ອເປັນການໄວ້ອາໄລແດ່ດວງວິນຍານຂອງທ່ານ ອິນ ສຸກສຳພັນ. ຂໍຂອບໃຈ. ທ່ານອິນມີລູກຫົກ ລູກຫ້າຄົນ, ມີຫຼານຫົກຄົນ ແລ້ວກໍມີເຫຼນອີກສີ່ຄົນ. ມີອີກອັນໜຶ່ງທີ່ຂ້າພະເຈົ້າຢາກຈະເວົ້າເຖິງກໍຄື ທ່ານ ຈອນ ອິນ ສຸກສຳພັນ ໄດ້ມີຊື່ຢູ່ໃນປຶ້ມປະຫວັດສາດ ຫຼືວ່າປຶ້ມທີ່ເພິ່ນຂຽນກ່ຽວກັບເລື່ອງສົງຄາມຫວຽດນາມ, ຂຽນໂດຍທ່ານ ຟີລິບ ກຸດແມນ ໃນປີ 2002 ແລະ ປຶ້ມຫົວນັ້ນໜາສົມຄວນ, ຂ້າພະເຈົ້າເອົາມາສ່ຳນີ້ ແລ້ວກໍມີຊື່ຂອງເພິ່ນຢູ່ໃນນັ້ນ, ເວົ້າເຖິງກ່ຽວກັບການເຄື່ອນໄຫວສູ້ລົບ ແລະ ກໍການພົວພັນເຮັດວຽກງານໃນການຕໍ່ຕ້ານການແຜ່ຜາຍຂອງລັດທິຄອມມູນິດຢູ່ໃນປະເທດລາວໃນສະໄໝສົງຄາມ. ແລ້ວກໍນອກຈາກນັ້ນ ຂ້າພະເຈົ້າກໍຂໍຖືໂອກາດນີ້ ຂໍໃຫ້ດວງວິນຍານຂອງທ່ານ ຈອນ ອິນສຸກສຳພັນ ຈົ່ງໄປສູ່ສຸຄະຕິເຖີດ. ຂໍຂອບໃຈ. Thank you for watching.